ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມັນມີ ສວ ສາຍແຂງຈາກພັກຣີພັບບລິກັນຂອງສະຫະລັດອາເມລິກາທ່ານໜຶ່ງ ໄດ້ອອກມາສະເໜີແນະແນວຄິດ ຫຼືວ່າອອກມາສະເໜີໄອເດຍ ຫຼືວ່າແນວທາງນະໂຍບາຍກໍວ່າໄດ້ເນາະ ໃຫ້ປະທານາທິບໍດີໂດນັລ ທຣຳ ຂອງສະຫະລັດອາເມລິກາວ່າ ສະຫະລັດອາເມລິການີ້ຄວນພິຈາລະນາຕິດອາວຸດໃຫ້ແກ່ກຸ່ມຜູ້ປະທ້ວງໃນປະເທດອີຣານ ແລ້ວກໍນຳເອົາອາວຸດເຫຼົ່ານັ້ນເຂົ້າໄປຕໍ່ຕ້ານລັດຖະບານປະເທດຂອງພວກເຂົາ. ສະຫະລັດອາເມລິກາບໍ່ຄວນ ຫຼືວ່າບໍ່ມີຄວາມຈຳເປັນຕ້ອງສົ່ງກອງທັບຂອງສະຫະລັດອາເມລິກາເຂົ້າໄປປະເຊີນໜ້າກັບກອງທັບຂອງປະເທດອີຣານ ຫຼືວ່າເຂົ້າໄປໃນແຜ່ນດິນຂອງປະເທດອີຣານກໍໄດ້, ແຕ່ວ່າພວກເຮົານີ້ຄວນຕິດອາວຸດໃຫ້ກັບກຸ່ມຕໍ່ຕ້ານລັດຖະບານຂອງປະເທດອີຣານນັ້ນຫຼາຍກວ່າ, ແລ້ວໃຫ້ກຸ່ມຄົນເຫຼົ່ານັ້ນນຳເອົາອາວຸດຍຸດໂທປະກອນທີ່ສະຫະລັດອາເມລິກາຕິດໃຫ້ ຫຼືວ່າມອບໃຫ້ນັ້ນ ໄປຕໍ່ຕ້ານລັດຖະບານ ແລະກໍໂຄ່ນລົ້ມລັດຖະບານຂອງພວກເຂົາໃນທີ່ສຸດນັ້ນເອງ ທ່ານຜູ້ຊົມ. ອັນນັ້ນຄືຂໍ້ສະເໜີແນະຂອງ ສວ ສາຍແຂງຂອງສະຫະລັດອາເມລິກາ ທີ່ໄດ້ຕັ້ງຂໍ້ສະເໜີແນະໃຫ້ກັບໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນເອງ ທ່ານຜູ້ຊົມ. ພ້ອມກັນນັ້ນ ສວ ທ່ານນີ້ກໍຍັງໄດ້ສະເໜີແນະຕື່ມວ່າ ຄຽງຄູ່ກັບການຕິດອາວຸດໃຫ້ກັບກຸ່ມປະທ້ວງ ຫຼືວ່າກຸ່ມຕໍ່ຕ້ານລັດຖະບານຂອງອີຣານຢູ່ໃນປະເທດອີຣານຢູ່ນັ້ນ, ສະຫະລັດອາເມລິກາເອງກໍຄວນເພີ່ມການໂຈມຕີໄປຍັງປະເທດອີຣານນັ້ນໃຫ້ໜັກໜ່ວງກວ່າເກົ່າ. ພ້ອມກັນນັ້ນກໍຕ້ອງມີການປິດລ້ອມເສດຖະກິດຂອງປະເທດອີຣານນັ້ນໜັກໜ່ວງຂຶ້ນກວ່າເກົ່າ, ໂດຍສະເພາະຕ້ອງຄວ່ຳບາດ, ຄວ່ຳໝໍ້, ຄວ່ຳໄຫ ແລະກໍໃຊ້ມາດຕະການຕ່າງໆ ໃຫ້ບັນດາປະເທດພັນທະມິດຂອງອາເມລິການັ້ນ ຄວ່ຳບາດປະເທດອີຣານໃຫ້ມັນໜັກໜ່ວງຂຶ້ນໄປກວ່າເກົ່າ. ໝາຍຄວາມວ່າຕ້ອງການໃຊ້ສາມບາດຄ້ອນນີ້ ທຸບຕີປະເທດອີຣານນັ້ນໃຫ້ຍອມຈຳນົນ ຫຼືວ່າຍອມສີໂລລາບຕໍ່ປະເທດສະຫະລັດອາເມລິການັ້ນເອງ. ເຊິ່ງສາມບາດຄ້ອນທີ່ ສວ ທ່ານນີ້ໄດ້ເວົ້າອອກມານັ້ນກໍຄື ໜຶ່ງ ຕິດອາວຸດໃຫ້ແກ່ພວກຕໍ່ຕ້ານລັດຖະບານປະເທດອີຣານ, ສອງ ໂຈມຕີປະເທດອີຣານນັ້ນໃຫ້ມັນໜັກໜ່ວງຂຶ້ນກວ່າເກົ່າ, ບໍ່ວ່າຈະເປັນການໂຈມຕີພື້ນຖານໂຄງລ່າງທາງດ້ານການທະຫານ, ໂຈມຕີພື້ນຖານໂຄງລ່າງທາງດ້ານພົນລະເຮືອນ ຫຼືວ່າສິ່ງອຳນວຍຄວາມສະດວກຕ່າງໆ ຢູ່ໃນປະເທດອີຣານນັ້ນ, ໂຈມຕີໃຫ້ມັນຮາບຄາບ, ໃຫ້ມັນໜັກໜ່ວງແບບບໍ່ເຄີຍມີມາກ່ອນໃນປະຫວັດສາດ. ສາມ ບາດຄ້ອນທີສາມນີ້ກໍຄື ໂຈມຕີທາງດ້ານເສດຖະກິດ ຄືວ່າຄວ່ຳໝໍ້, ຄວ່ຳໄຫ, ຄວ່ຳບາດທາງດ້ານເສດຖະກິດຕໍ່ປະເທດອີຣານ, ບີບບັງຄັບໃຫ້ບັນດາປະເທດພັນທະມິດຂອງສະຫະລັດອາເມລິການັ້ນ ຄວ່ຳບາດປະເທດອີຣານເຊັ່ນດຽວກັນ. ໂດຍສະເພາະເມື່ອສະຫະລັດອາເມລິກາຄວ່ຳບາດ, ຄວ່ຳໝໍ້, ຄວ່ຳໄຫທາງດ້ານເສດຖະກິດຕໍ່ປະເທດອີຣານແລ້ວ, ກໍຈະເຮັດໃຫ້ປະຊາຊົນອີຣານນັ້ນໄດ້ຮັບຜົນກະທົບຢ່າງໜັກໜ່ວງ ແລະ ມັນຈະກາຍເປັນຫອກເປັນດາບ ກັບມາຈິ້ມແທງລັດຖະບານຂອງປະເທດອີຣານໃນຕົວ. ເຖິງເວລານັ້ນກໍຈະເຮັດໃຫ້ປະເທດອີຣານ ແລະກໍລັດຖະບານຂອງອີຣານນັ້ນບໍ່ສາມາດປົກຄອງປະເທດໄດ້ອີກຕໍ່ໄປ. ສຸດທ້າຍ, ສິ່ງຕ່າງໆທີ່ສະຫະລັດອາເມລິກາຕ້ອງການໃນປະເທດອີຣານນັ້ນ ກໍຈະໄດ້ມາແບບອັດຕະໂນມັດ ແລະກໍບໍ່ຕ້ອງເສຍເຫື່ອເສຍແຮງ, ບໍ່ຕ້ອງສູນເສຍຊັບ ແລະກໍກຳລັງພົນຂອງສະຫະລັດອາເມລິກາແມ້ແຕ່ຄົນດຽວ, ທ່ານຜູ້ຊົມ. ອັນນັ້ນຄືຂໍ້ສະເໜີຂອງ ສວ ຈາກພັກຣີພັບບລິກັນຂອງສະຫະລັດອາເມລິກາ ທີ່ສະເໜີໄປຍັງໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນເອງ, ທ່ານຜູ້ຊົມ. ແຕ່ວ່າເຮົາກໍຕ້ອງລອງມາຕິດຕາມເບິ່ງນຳກັນຕໍ່ໄປວ່າ ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ຈະບ້າປະຕິບັດຕາມຄຳແນະນຳຂອງ ສວ ທ່ານນີ້ຫຼືບໍ່, ທ່ານຜູ້ຊົມ, ຫຼື ໂດນັລ ທຣຳ ນັ້ນຈະປະຕິເສດຂໍ້ຮຽກຮ້ອງ ຫຼືວ່າຂໍ້ສະເໜີນີ້ຂອງ ສວ ທ່ານນີ້ຫຼືບໍ່, ທ່ານຜູ້ຊົມ. ອັນນີ້ຕ້ອງໃຊ້ເວລາເປັນເຄື່ອງພິສູດວ່າອາເມລິກາຈະຕັດສິນໃຈແບບນີ້ຫຼືບໍ່, ທ່ານຜູ້ຊົມ. ແຕ່ວ່າທີ່ແນ່ໆ ຖ້າຫາກວ່າສະຫະລັດອາເມລິການັ້ນໂຈມຕີປະເທດອີຣານໜັກໜ່ວງຂຶ້ນໄປຫຼາຍກວ່າເກົ່າ ແລະກໍໂຈມຕີພື້ນຖານໂຄງລ່າງ ບໍ່ວ່າຈະເປັນທາງດ້ານການທະຫານ, ທາງດ້ານພົນລະເຮືອນກໍດີ ຫຼືໂຄງສ້າງພື້ນຖານອື່ນໆຂອງປະເທດອີຣານກໍດີ, ອີຣານຈະໂຈມຕີກັບພື້ນຖານໂຄງລ່າງຂອງບັນດາປະເທດພັນທະມິດຂອງສະຫະລັດອາເມລິກາໃນຕາເວັນອອກກາງໃນລັກສະນະແບບດຽວກັນ, ທ່ານຜູ້ຊົມ. ແນ່ນອນແຫຼະ ປະເທດອາເມລິກາຈະບໍ່ເດືອດຮ້ອນ, ແຕ່ວ່າປະເທດພັນທະມິດຂອງສະຫະລັດອາເມລິການັ້ນຈະເດືອດຮ້ອນ ແລະ ເຖິງເວລານັ້ນ ປະເທດພັນທະມິດຂອງສະຫະລັດອາເມລິກາກໍຈະມາກົດດັນ ຫຼືວ່າມາບີບບັງຄັບໃຫ້ສະຫະລັດອາເມລິການັ້ນຢຸດຕິໂຈມຕີປະເທດອີຣານໄປແບບອັດຕະໂນມັດເຊັ່ນດຽວກັນ, ທ່ານຜູ້ຊົມ. ສະບາຍດີ.